ຫຼາຍຊາດກຳລັງຈັບຕາເບິ່ງ ຫຼັງຈາກຜູ້ນຳເບີໜຶ່ງຂອງ ສປປ ລາວ ໄດ້ເດີນທາງໄປເຖິງນະຄອນປຽງຢາງ ຖືກຕັ້ງຂະບວນຕ້ອນຮັບຢ່າງຍິ່ງໃຫຍ່ໂດຍ ຄິມ ຈອງອຶນ ເນາະ ປະທານາທິບໍດີປະເທດເກົາຫຼີເໜືອ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື. ຄລິບນີ້ຕິດຕາມການເຄື່ອນໄຫວຜູ້ນຳຂອງ ສປປ ລາວ ຂອງພວກເຮົາເນາະ, ທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ເນາະ, ຜູ້ນຳເບີໜຶ່ງຂອງ ສປປ ລາວ ໄດ້ເດີນທາງໄປຢ້ຽມຢາມ ສປປ ເກົາຫຼີ ຕາມຄຳເຊື້ອເຊີນຂອງທ່ານ ຄິມ ຈອງອຶນ ຜູ້ນຳເບີໜຶ່ງ ຜູ້ນຳສູງສຸດທີ່ມີຊື່ສຽງໂດ່ງດັງທົ່ວໂລກຂອງເກົາຫຼີເໜືອ. ອີງຕາມໜັງສືພິມລາວພັດທະນາໄດ້ອອກມາພິມຂ່າວວ່າ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ສປປ ລາວ ພົບປະສະຫາຍ ຄິມ ຈອງອຶນ ເລຂາທິການໃຫຍ່ພັກແຮງງານເກົາຫຼີ. ໂດຍຕອບສະໜອງການເຊື້ອເຊີນຂອງສະຫາຍ ຄິມ ຈອງອຶນ ເລຂາທິການໃຫຍ່ພັກແຮງງານເກົາຫຼີ, ປະທານກິດຈະການແຫ່ງລັດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງພັກ ແລະ ລັດແຫ່ງ ສປປ ລາວ ເດີນທາງໄປຢ້ຽມຢາມລັດຖະກິດຢູ່ ສປປ ເກົາຫຼີ ໃນລະຫວ່າງວັນທີ 7 ຫາວັນທີ 8 ຕຸລາ 2025 ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອມາແຕ່ດົນນານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ ແລະ ສປປ ເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ການຢ້ຽມຢາມລັດຖະກິດຢູ່ ສປປ ເກົາຫຼີ ຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ໄດ້ມີຂຶ້ນໃນທ່າມກາງທີ່ສອງປະເທດ ສປປ ລາວ ແລະ ສປປ ເກົາຫຼີ ພວມສະເຫຼີມສະຫຼອງ ແລະ ຄຳນັບຮັບຕ້ອນວັນຄົບຮອບ 60 ປີແຫ່ງການພົບປະສຸດຍອດຄັ້ງທຳອິດທີ່ນະຄອນຫຼວງປຽງຢາງ ຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ ແລະ ປະທານ ຄິມ ອິວ ຊຸງ ຜູ້ນຳທີ່ຍິ່ງໃຫຍ່ ແລະ ອະມະຕະຂອງປະຊາຊົນເກົາຫຼີ ໃນວັນທີ 28 ຕຸລາ 2025 ແລະ ຄຳນັບຊົມເຊີຍວັນສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີ ໃນວັນທີ 10 ຕຸລາ 2025 ທີ່ຈະມາເຖິງນີ້, ພ້ອມທັງໄດ້ເປັນການສະເຫຼີມສະຫຼອງສາຍພົວພັນທາງການທູດລະຫວ່າງ ສປປ ລາວ ແລະ ສປປ ເກົາຫຼີ ຄົບຮອບ 50 ປີ. ທ່ານຜູ້ຊົມ FC ແຟນຄລັບ, ນີ້ຄືບົດຄວາມ ແລະ ບົດຂ່າວທີ່ໄດ້ມາຈາກໜັງສືພິມລາວພັດທະນາ. ປັດຈຸບັນນີ້ຜູ້ນຳລາວຂອງພວກເຮົາກະພວມດຳເນີນ ເຂົາເອີ້ນວ່າຫຍັງເກາະ ດຳເນີນການດຳເນີນງານພົບປະກັບທ່ານ ຄິມ ຈອງອຶນ. ຄັນເອີ່ຍເຖິງຊື່ນີ້ ທຸກຄົນກະຈະຮູ້ຈັກດີແລ້ວເນາະ ຄິມ ຈອງອຶນ ທ່ານເປັນໃຜ ຢູ່ປະເທດໃດ ແລະ ມີຊື່ສຽງຮຽງນາມດັງກ້ອງທົ່ວໂລກຍ້ອນຫຍັງ? ເກົາຫຼີເໜືອເນາະ ພະຍາຍາມຜັກດັນຕົນເອງ ສ້າງກອງທັບໃຫ້ຍິ່ງໃຫຍ່ມະຫາສານ ຢູ່ໃນເຂດລະແວກນີ້ ເປັນປະເທດໜຶ່ງທີ່ສະຫະລັດອາເມລິກາຍອມຮັບ, ຖືວ່າຍອມຮັບແລ້ວວ່າກອງທັບທີ່ຕິດອັນດັບຕົ້ນໆຂອງໂລກ. ເຖິງແມ່ນວ່າຊາດອື່ນຈະໂຈມຕີວ່າເກົາຫຼີເໜືອນັ້ນເປັນປະເທດທີ່ດ້ອຍພັດທະນາ, ເປັນປະເທດທີ່ທຸກຍາກໃນສາຍຕາຂອງຄົນອື່ນເນາະ, ແຕ່ເກົາຫຼີເໜືອບໍ່ສົນ, ມຸ່ງໝັ້ນພັດທະນາກອງທັບ ຈົນສ້າງຄວາມຍິ່ງໃຫຍ່ໃຫ້ກັບປະເທດຈົນໄດ້. ອັນທີໜຶ່ງເນາະ ກອງທັບບົກທີ່ເຂັ້ມແຂງ, ມີທະຫານນີ້ເປັນລ້ານລ້ານນາຍ. ອັນທີສອງ ອາວຸດຍຸດໂທປະກອນທີ່ທັນສະໄໝ. ອັນທີສາມ ມີອາວຸດນິວເຄລຍຄອບຄອງ. ການທີ່ລາວເຮົານີ້ນະ ໄປຢ້ຽມຢາມເກົາຫຼີເໜືອຄັ້ງນີ້ ມັນກໍຕ້ອງມີສາຍຕານານາປະເທດຈັບຈ້ອງເບິ່ງແນ່ນອນ. ບາງຄົນກໍບອກວ່າເກົາຫຼີເໜືອນ້ອຍວ່າຊັ້ນເດ ເກົາຫຼີສອງວ່າຊັ້ນເນາະ. ດ້ວຍຄວາມວ່າການປົກຄອງບ້ານເຮົາກັບເກົາຫຼີເໜືອນີ້ມັນຄືກັນເນາະ, ໃຊ້ລະບອບປົກຄອງຄອມມູນິດຄືກັນ, ໃຊ້ລະບອບທະຫານ ຄັນຊິວ່ານັ້ນກໍຄືກັນ. ແລະ ທຸກມື້ນີ້ຄືກອງທັບລາວຂອງພວກເຮົາກໍມີການພັດທະນາກ້າວໄກ ເສີມທັບເສີມກຳລັງ ບໍ່ວ່າຈະໃຊ້ອາວຸດຈາກຈີນ ໃຊ້ອາວຸດຈາກຣັດເຊຍທີ່ຂົນກັນມາເປັນຮ້ອຍໆຄັນ ແລະ ຄັ້ງນີ້ສຳຜັດວ່າຢູ່ບໍ່ຢູ່ດອດໄປຢ້ຽມຢາມເກົາຫຼີເໜືອ ຫຼາຍຊາດຫຼາຍຫຍັງກໍວ່າແປກຫູແປກຕາເນາະ. ຄັ້ງລ່າສຸດທີ່ບ້ານເຮົານີ້ ຜູ້ນຳບ້ານເຮົາໄປຢ້ຽມຢາມເກົາຫຼີເໜືອກໍທ່ານຫຍັງເນາະ ທ່ານປະທານປະເທດ ອະດີດທ່ານປະທານປະເທດຂອງພວກເຮົານະ ລືມຊື່ລະ ທີ່ບ້ານເພິ່ນຢູ່ແຖວນາໄຊເນາະ ແຖວທາດຫຼວງນີ້ນະ. ໂອ້ຍ ລືມຮອດອະດີດປະທານປະເທດຂອງຕົນເອງເນາະ ໄປຢ້ຽມຢາມຄັ້ງລ່າສຸດ. ແລະ ຄັ້ງນີ້ນີ້ບໍ່ແມ່ນວ່າລາວເຮົາສະເໜີໂຕຢາກໄປຢ້ຽມຢາມໃດ໋ ທ່ານຄິມຈອງອຶນເປັນຜູ້ເຊື້ອເຊີນໄປ ດ້ວຍຄວາມວ່າການປົກຄອງແບບດຽວກັນ ຄອມມູນິດຄືກັນເນາະ ກະເລີຍວ່າຢາກເຊື້ອເຊີນໄປ. ດົນນານມາແລ້ວບໍ່ໄດ້ພົບປະມິດສະຫາຍທີ່ການປົກຄອງຄືກັນ ແລະ ຂ້ອຍກໍເຊື່ອວ່າຫຼັງຈາກທີ່ເຊື້ອເຊີນຜູ້ນຳລາວໄປແລ້ວ ອາດຈະມີຜູ້ນຳຫວຽດນາມເນາະ. ສ່ວນໃຫຍ່ແລ້ວນະ ຜູ້ນຳທີ່ໄດ້ໄປຢ້ຽມຢາມເກົາຫຼີເໜືອ ກໍຊິມີຜູ້ນຳຈີນໄປຕະຫຼອດ ແລະ ກໍຍັງບໍ່ທັນເຫັນທ່ານປູຕິນ ຜູ້ນຳຣັດເຊຍຍັງບໍ່ທັນໄປເທື່ອເນາະ. ແຕ່ວ່າສ່ວນໃຫຍ່ແລ້ວສົ່ງຕົວແທນໄປ ສົ່ງຕົວແທນໄປຫຼາຍຄັ້ງຫຼາຍຄາວ. ຕັ້ງແຕ່ທ່ານ ທອງລຸນ ສີສຸລິດ ຂຶ້ນມາເປັນຜູ້ນຳປະເທດລາວຂອງພວກເຮົານີ້ ກໍເປັນຄັ້ງແລກທີ່ທ່ານໄດ້ໄປຢ້ຽມຢາມຢ່າງເປັນທາງການ. ຈັບຕາເບິ່ງໃຫ້ດີ ການໄປຢ້ຽມຢາມແລກປ່ຽນກັນຄັ້ງນີ້ ມັນຈະມີອີ່ຫຍັງພົ້ນເດັ່ນບໍ່? ມັນຈະມີການຊ່ວຍເຫຼືອຫຍັງເກີດຂຶ້ນບໍ່? ມັນຈະມີການແລກປ່ຽນອີ່ຫຍັງບໍ່? ການລົງທຶນ ການລົງທຶນ ຫຼືວ່າຈະມີການແລກປ່ຽນເສີມສ້າງທາງດ້ານການທະຫານອີ່ຫຍັງຈັກຢ່າງບໍ່? ໃຫ້ທຸກຄົນຕິດຕາມເບິ່ງໃຫ້ດີເນາະ. ດຽວຈະມີທາງໂທລະພາບຂອງເຮົາກໍຄົງຈະອອກຂ່າວແນ່ນອນ ທ່ານຜູ້ຊົມ FC ແຟນຄລັບ. ເອົາ ຄລິບນີ້ກໍເອົາມາລາຍງານໃຫ້ປະຊາຊົນລາວໄດ້ຮັບຮູ້ຮັບຊາບກັນກໍແລ້ວກັນເນາະ ທ່ານຜູ້ຊົມ. ຝາກທຸກຄົນກົດໄລກົດແຊ ກົດຕິດຕາມເອົາໄວ້ໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍໃຫ້ສົ່ງຂ່າວມາໃຕ້ຄອມເມັນກໍແລ້ວກັນ. ຈັບຕາເບິ່ງໃຫ້ດີ ຖ້າໄປຢ້ຽມຢາມເກົາຫຼີເໜືອ ກັບມາວັນຊາດທີ 2 ທັນວານີ້ ມີອາວຸດແປກຫູແປກຕາເຂົ້າມາເສີມທັບ ນັ້ນລະ ທີ່ເຮົາຢາກໃຫ້ເປັນເນາະ. ແຕ່ກໍບໍ່ແນ່ເດ້ ບໍ່ແນ່ເດີ ປະເທດອ້າຍນ້ອງຮ່ວມຊະຕາກຳ ໃຊ້ລະບອບການປົກຄອງຄືກັນ ອາດຈະມີການຊ່ວຍເຫຼືອກັນເປັນແທ້ແນ່ນອນ. ຄາດຫວັງວ່າມັນຈະເປັນແນວນັ້ນ. ສຳລັບຄລິບນີ້ ສະບາຍດີ.